ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍໄດ້ມີຂໍ້ມູນຂ່າວສານເຫດການທີ່ໜ້າສົນໃຈ ແລະ ສຳຄັນມານຳສະເໜີໃຫ້ທ່ານໄດ້ຮັບຊົມ. ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ຫວຽດນາມສຳເລັດກອງປະຊຸມສະໄໝສາມັນເທື່ອທີ 15 ຂອງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມຊຸດທີ 13. ກອງປະຊຸມສະໄໝສາມັນເທື່ອທີ 15 ຂອງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມຊຸດທີ 13 ໄດ້ສິ້ນສຸດລົງໃນຕອນເຊົ້າຂອງວັນທີ 23 ທັນວາ 2025 ຫຼັງຈາກເຮັດວຽກຢ່າງໜັກເພື່ອສຳເລັດລາຍການວາລະທັງໝົດດ້ວຍຄວາມເຫັນດີເປັນເອກະພາບ ແລະ ຄຸນນະພາບສູງ. ໃນຄຳປາໄສປິດກອງປະຊຸມ, ທ່ານເລຂາທິການໃຫຍ່ ໂຕເລິມ ໄດ້ເນັ້ນໜັກວ່າ ຄະນະກຳມະການສູນກາງພັກໄດ້ຢືນຢັນເປັນເອກະສັນກ່ຽວກັບຜົນສຳເລັດອັນຍິ່ງໃຫຍ່ ແລະ ເປັນປະຫວັດສາດທີ່ບັນລຸໄດ້ໃນໄລຍະເກືອບໜຶ່ງສະຕະວັດ ພາຍໃຕ້ການນຳພາຂອງພັກ. ຜູ້ນຳໄດ້ສັງເກດເຫັນວ່າຕະຫຼອດໄລຍະທີ່ຜ່ານມາ, ທ່າມກາງການປ່ຽນແປງທົ່ວໂລກ ແລະ ພາກພື້ນທີ່ວ່ອງໄວ ແລະ ບໍ່ສາມາດຄາດເດົາໄດ້, ຄະນະກຳມະການສູນກາງພັກ, ກົມການເມືອງ ແລະ ສຳນັກງານເລຂານຸການຍັງຄົງເປັນເອກະພາບ, ໝັ້ນຄົງ, ເພິ່ງຕົນເອງ ແລະ ມີນະວັດຕະກຳ, ສະແດງໃຫ້ເຫັນເຖິງຄວາມຕັ້ງໃຈ ແລະ ຄວາມພະຍາຍາມທີ່ໂດດເດັ່ນ, ພ້ອມທັງອອກມະຕິຍຸດທະສາດທີ່ສຳຄັນ ແລະ ນະໂຍບາຍທີ່ກ້າວໜ້າ. ດັ່ງນັ້ນຈຶ່ງເຮັດໃຫ້ຫວຽດນາມສາມາດບັນລຸເປົ້າໝາຍທີ່ວາງໄວ້ ໂດຍກອງປະຊຸມໃຫຍ່ພັກຄັ້ງທີ 13 ແລະ ສ້າງແຮງກະຕຸ້ນພື້ນທີ່ການພັດທະນາໃໝ່ໃຫ້ແກ່ປະເທດຊາດ. ຄະນະກຳມະການສູນກາງພັກໄດ້ມີມະຕິເປັນເອກະສັນຮັບຮອງເອົາບົດລາຍງານກ່ຽວກັບວຽກງານບຸກຄະລາກອນຂອງພັກ ເພື່ອສົ່ງຕໍ່ກອງປະຊຸມໃຫຍ່ທົ່ວປະເທດຄັ້ງທີ 14 ຂອງພັກ ແລະ ໄດ້ລົງຄະແນນສຽງດ້ວຍຄວາມເຫັນດີເປັນເອກະພາບສູງ ເພື່ອອະນຸມັດໃຫ້ບຸກຄະລາກອນທີ່ໄດ້ຮັບການແຕ່ງຕັ້ງເຂົ້າຮ່ວມຄະນະກຳມະການສູນກາງພັກຄັ້ງທີ 14 ພ້ອມທັງບຸກຄະລາກອນທີ່ໄດ້ຮັບການແຕ່ງຕັ້ງໃຫ້ເລືອກຕັ້ງເຂົ້າສູ່ສຳນັກງານໃຫຍ່, ສຳນັກງານເລຂາ ແລະ ຕຳແໜ່ງຜູ້ນຳທີ່ສຳຄັນຂອງພັກ ແລະ ລັດ. ສຳລັບອາຍຸການປີ 2026 ຫາ 2031 ສົ່ງຕໍ່ກອງປະຊຸມໃຫຍ່ທົ່ວປະເທດຄັ້ງທີ 14 ເພື່ອພິຈາລະນາຕັດສິນໃຈ ແລະ ເລືອກຕັ້ງຕາມກົດໝາຍ ແລະ ລະບຽບການຂອງພັກ. ມາຕໍ່ກັນທີ່ລັດຖະບານເຢເມນ ແລະ ກຳລັງຮູທີແລກປ່ຽນສະເລີຍເສິກເກືອບ 3,000 ຄົນ. ສອງຝ່າຍເຫັນດີແລກປ່ຽນສະເລີຍເສິກທັງໝົດເກືອບ 3,000 ຄົນ, ໃນນັ້ນລັດຖະບານເຢເມນມອບສົ່ງ 1,700 ຄົນໃຫ້ແກ່ຮູທີ ແລະ ຮັບນັກໂທດຄືນ 1,200 ຄົນຈາກກຸ່ມປະກອບອາວຸດ. ຕາມຂໍ້ມູນໂດຍລັດຖະບານເຢເມນ ແລະ ກຳລັງຮູທີຢັ້ງຢືນ ເມື່ອວັນທີ 23 ທັນວາ 2025 ນີ້, ຂໍ້ຕົກລົງແລກປ່ຽນສະເລີຍເສິກໃໝ່ແມ່ນໝາກຜົນຂອງວິວັດທະນາການໄກ່ເກ່ຍທີ່ແກ່ຍາວປະມານເຄິ່ງເດືອນລະຫວ່າງສອງຝ່າຍ, ພາຍໃຕ້ການເປັນກາງໄກ່ເກ່ຍຂອງໂອມານ. ສອງຝ່າຍເຫັນດີແລກປ່ຽນສະເລີຍເສິກທັງໝົດເກືອບ 3,000 ຄົນ, ໃນນັ້ນລັດຖະບານເຢເມນມອບສົ່ງ 1,700 ຄົນໃຫ້ແກ່ຮູທີ ແລະ ຮັບນັກໂທດຄືນ 1,200 ຄົນຈາກກຸ່ມປະກອບອາວຸດ. ໃນຈຳນວນບັນດານັກໂທດທີ່ຮູທີໄດ້ມອບສົ່ງຕາມຄຳໝັ້ນສັນຍາ ມີຊາວອາຣາບີຊາອຸດິດເຈັດຄົນ ແລະ ຊູດັງ 23 ຄົນ. ເຖິງຢ່າງໃດກໍຕາມ, ເວລາດຳເນີນການມອບສົ່ງສະເລີຍເສິກນັ້ນຍັງບໍ່ທັນໄດ້ປະກາດເທື່ອ. ໃນຖະແຫຼງການເມື່ອວັນທີ 23 ທັນວາ 2025, ທ່ານ ແຮນສ໌ ເກຣເບີດ ທູດພິເສດສະຫະປະຊາຊາດຮັບຜິດຊອບເຢເມນ ໄດ້ຊົມເຊີຍຂໍ້ຕົກລົງດັ່ງກ່າວ ແລະ ຖືນີ້ແມ່ນບາດກ້າວທີ່ຕັ້ງໜ້າມຸ່ງໄປເຖິງການຍຸຕິສົງຄາມຢູ່ເຢເມນ ແລະ ຫຼຸດຜ່ອນຄວາມເຈັບປວດໃຫ້ແກ່ບັນດາສະເລີຍເສິກ ກໍຄືຄອບຄົວຂອງເຂົາເຈົ້າ. ທ່ານຜູ້ຊົມ, ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້, ສະບາຍດີ.